ທຸກຄົນຄະ ຊິວ່າໂຊກດີຫຼືອີ່ຫຍັງກໍວ່າເນາະທຸກຄົນ ຕັ້ງແຕ່ຫຼັງຈາກຄອດລູກມາເນາະ ອອນບອກວ່າຫຼາຍໆຄົນກໍວ່າ ໂອ້ຍ ຖືກລາງວັນທີໜຶ່ງ ຖືກລາງວັນຫັ້ນລາງວັນນີ້ ແຕ່ອອນນະຊື້ລອດຕະລີຫຍັງກໍບໍ່ເຄີຍຖືກຈັກເທື່ອທຸກຄົນ ຊື້ເບິດກໍຫຼາຍພັນ ບໍ່ເຄີຍຖືກຈັກເທື່ອ ແຕ່ໂຊກດີຢ່າງໜຶ່ງ ຫຼັງຈາກຄອດລູກມາຄື ໄດ້ຄວາມເອັນດູຈາກນາຍຈ້າງ ແລ້ວກໍໄດ້ຄວາມເອັນດູຈາກຊ່າງໃຫຍ່ໃນໂຮງງານເນາະ ເພິ່ນຂາຍລົດຈັກໃຫ້ໃນລາຄາຖືກນັ້ນເອງທຸກຄົນຄະ. ສະບາຍດີ ສະຫວັດດີຄ່ະ ພີ່ໆ FC ທຸກໆທ່ານ ມື້ນີ້ມາພົບມາພໍ້ກັບອອນເຊັ່ນເກົ່າເຊັ່ນເຄີຍລະຄ່ະທຸກຄົນຄະ. ທຸກຄົນເນາະ ອອນກໍມີເລື່ອງລາວດີໆ ຊິມາເລົ່າສູ່ພີ່ໆ FC ໄດ້ຮັບຟັງກັນນະທຸກຄົນຄະ. ທຸກຄົນ ກໍຄືເນາະ ແຟນອອນນະມັກຊ່ອຍຊ່າງໃຫຍ່ເພິ່ນເນາະ ເວລາສ້ອມເຄື່ອງບໍ ເວລາຮື້ເຄື່ອງບໍຫັ້ນນະ ເພື່ອຈະແບບວ່າ ໃຫ້ແບບວ່າໃຫ້ໄດ້ຄວາມຮູ້ນຳ ແລ້ວກະຢາກຊ່ອຍເພິ່ນນຳ ເພິ່ນກະເຖົ້າແລ້ວນະທຸກຄົນ ແລະເນາະທຸກຄົນ ບໍ່ໜ້າເຊື່ອເລີຍວ່າອອນບອກວ່າ ໂອ້ຍ ຢາກມີລົດຈອກລົດຈັກຂີ່ເດ້ ໄປຕະຫຼາດຕະລີຄືຊິສະດວກສະບາຍ ເພາະວ່າອອນກັບແຟນກະຢູ່ໄທເຫິງແລ້ວທຸກຄົນ. ລ່າສຸດນະ ຊ່າງໃຫຍ່ໃນໂຮງງານເນາະ ເພິ່ນບອກວ່າ ເອົາລົດຈັກບໍ່ ຊິຂາຍໃຫ້ໃນລາຄາຖືກ. ອອນບອກວ່າ ແຟນບອກອອນວ່າ ເຮີ້ຍ ເອົາແຫຼະເນາະ ເພາະວ່າອັນນີ້ບໍ່ແມ່ນວ່າຊິລົດອັນນັ້ນເດີ ກໍຄືລົດຖືກກົດໝາຍອີ່ຫຍັງຮຽບຮ້ອຍເນາະ ມີທະບຽນ ມີອີ່ຫຍັງເນາະ. ຕອນນີ້ເນາະ ກໍໄດ້ລົດມາແລ້ວນະຄະທຸກຄົນຄະ ໃນລາຄາ 2,000 ບາດ ເພິ່ນຂາຍໃຫ້. ດຽວອອນຈະຂຶ້ນຮູບໃຫ້ເບິ່ງເດີທຸກຄົນ. ທຸກຄົນວ່າໂອເຄບໍ່ໃນລາຄານີ້ ແລ້ວກໍການເຊັນ ແລ້ວກໍໄປເຊັນຮັບລົດ ເຂົາເອີ້ນອີ່ຫຍັງສັກຢ່າງແຫຼະ ທີ່ວ່າໄປເຊັນຮັບລົດໃນຂົນສົ່ງອີ່ຫຍັງສັກຢ່າງເລີຍທຸກຄົນ ໄປເຊັນຮັບເນາະ ກະ 2,000 ແລ້ວກໍໃຫ້ເພິ່ນອີກ 2,000 ກະເປັນ 4,000 ເນາະ ແຕ່ວ່າເພິ່ນນະໄດ້ແຄ່ 2,000 ເດ້ ໄດ້ຄ່າລົດທຸກຄົນ. ຄວາມໃຈຈະ ໂອ້ໂຫ ແບບຍິ່ງກວ່າຖືກລາງວັນທີໜຶ່ງກະບໍ່ປານ. ຕັ້ງແຕ່ມີລູກມານີ້ໂຊກດີອີ່ຫຼີ ທີ່ກ່ອນໜ້ານີ້ກະ ນາຍຈ້າງເນາະ ຖາມຊື້ທະວານ ສະວານແທ່ນນຳນາຍຈ້າງ ແຕ່ນາຍຈ້າງນະໃຫ້ຟຣີໆນັ້ນແຫຼະ. ແລ້ວກໍມານີ້ອີກເນາະ ກ່ອນສົງການນີ້ ເພິ່ນກໍເດີນເລື່ອງລົດໃຫ້ເນາະ ແບບວ່າໃຫ້ເຊັນເປັນຊື່ພວກອອນຫັ້ນນະ ເປັນຊື່ແຟນອອນ ເພາະວ່າເພິ່ນຈະຂາຍລົດໃຫ້ພວກອອນນະທຸກຄົນ ກໍຄືເຮັດຖືກຕ້ອງຕາມກົດໝາຍແລ້ວທຸກຄົນເນາະ. ກໍແບບ ກໍໄປເຊັນຮັບເນາະ ຄ່າເຊັນຮັບຄ່ະ ແລ້ວກໍໄປເຊັນຮັບແລ້ວເນາະ ກໍເຂົາເອີ້ນວ່າຂົນສົ່ງທາງບົກເນາະທຸກຄົນ ເຂົາກໍເອົາໄປກວດເຊັກສະພາບລົດທຸກຄົນຄ່ະ ໄປກວດເຊັກສະພາບລົດຍາມຕອນເຊົ້າເນາະ ເພິ່ນເອົາໄປຕອນແລງ ເພິ່ນກໍເອົາມາສົ່ງ. ແລ້ວອອນຖືວ່າ ໂອ້ ແບບໂຊກດີມາກໆເລີຍທຸກຄົນຄ່ະ ຄືອອນແບບຈັກຊິຫາຄຳໃດມາເວົ້າ ຄືຕັ້ງແຕ່ມີລູກນີ້ບອກວ່າຄ່າໃຊ້ຈ່າຍຫຼາຍຢູ່ ແຕ່ວ່າຄວາມໂຊກດີອະເຂົ້າມາເລື້ອຍໆ ແບບສຳລັບອອນນະ ຄື ໂອ້ ອອນວ່າ ອີ່ຫຍັງແບບເພິ່ນຊິໃຈດີແທ້ ເອັນດູເຮົາຂະໜາດນີ້ ຄືລົດອະຍັງສະພາບຍັງດີເລີຍທຸກຄົນ. ແຕ່ກໍມີບາງຫັ້ນແຫຼະ ບາງສິ່ງບາງຢ່າງທີ່ມັນລ່ອຍຫຼອມໄປ ແຕ່ພວກເຮົາກໍພະຍາຍາມແບບສ້ອມເອົາອີ່ຫຍັງເອົາຫັ້ນແຫຼະທຸກຄົນຄ່ະເນາະ. ຊິມີໃຜມາຂາຍລົດໃຫ້ລາຄາ 2,000 ແມ່ນບໍ່ລະທຸກຄົນ? ມີບໍ່ລະ? ຢ່າງຕ່ຳກວ່າ 4-5,000 ຫຼືຫຼັກໝື່ນຂຶ້ນໄປອະ ພີ່ໆ FC ຄອມເມັນບອກເດີ ຖ້າວ່າລົດລາຄາ ລົດປະມານເນີ້ຍ ລາຄາປະມານໃດ ລົດມືສອງນະທຸກຄົນ ອອນຢາກຮູ້ເນາະ ເພາະວ່າອອນກໍບໍ່ເຄີຍຊື້ລົດ ຄືອອນກໍບໍ່ແມ່ນຊິວ່າໄດ້ມີເງິນອີ່ຫຍັງຂະໜາດນັ້ນເນາະ ອອນກໍຢາກຂີ່ລົດແບບໄປຕະຫຼາດບໍ ອີ່ຫຍັງປະມານນີ້ ແບບແຄ່ຂີ່ໄປຂີ່ມາໃນຊອຍອີ່ຫຍັງຂອງໝູ່ເຮົາ ແລ້ວກໍຖ້າວ່າໃຫ້ຂີ່ໄປຖະໜົນໃຫຍ່ກໍຄືຊິບໍ່ໄດ້ດອກ ເພາະອອນຂັບລົດບໍ່ເປັນ ສ່ວນມາກມີແຕ່ແຟນ ມີແຕ່ແຟນພາໄປນະທຸກຄົນ. ນີ້ແຫຼະເນາະ ອອນກໍມາເລົ່າໃຫ້ສູ່ພີ່ໆ FC ຟັງວ່າ ອອນໄດ້ຮັບຄວາມຂະໜາດນີ້ ແບບລູກເກີດມາແລ້ວກໍຄືວ່າແບບບາງຄົນນະຖືກຫວຍຖືກຫຍັງເປັນໝື່ນເປັນຫຍັງທຸກຄົນ ແຕ່ສ່ວນອອນນະ ຕັ້ງແຕ່ຄອດລູກມາໂຊກດີ ເພາະວ່ານາຍຈ້າງກໍໃຫ້ສິ່ງຂອງຟຣີ ຊ່າງໃຫຍ່ອີກກໍຊ່ຳ ກໍແທບຈະວ່າຟຣີອະທຸກຄົນ 2,000 ເນາະ. ໃຜລະຂາຍໃຫ້ທຸກຄົນວ່າບໍ່? ລາຄາແບບອັນນີ້ສຸດໆແລ້ວ ລາຄາຊ່ຳນີ້ ອັນນີ້ສຸດໆແລ້ວ. ອອນຄືວ່າ ແບບບໍ່ໜ້າເຊື່ອເລີຍ ລາວວ່າທີແລກເນາະ ທີແລກລາວວ່າ ໂອ້ຍ ເອົາມາ 1,000 ກໍພໍ ແຟນອອນບອກ ໂອ້ຍ ບໍ່ໄດ້ດອກຊ່າງ ອີ່ຫຍັງປະມານ ບໍ່ໄດ້ດອກ ກໍເອີ້ນຊ່າງເພິ່ນ ແຕ່ບໍ່ຂໍເອີ່ຍຊື່ເດີທຸກຄົນຄ່ະເນາະ. ບໍ່ໄດ້ດອກເນາະ ເພາະວ່າເພິ່ນກໍເປັນຄົນຈັງຫວັດສີສະເກດນະທຸກຄົນ ເພິ່ນໄປຫັ້ນມານີ້ກໍຊື້ນ້ຳເຜິ້ງປ່າມາຝາກ ເອົາຫອມແດງ ເອົາກະທຽມອີ່ຫຍັງມາຝາກຕະຫຼອດ ເອົາໝາກໝອກໝາກໄມ້ມາຝາກຕະຫຼອດ ເພິ່ນໃຈດີແຮງທຸກຄົນນະ. ອີກຢ່າງກໍບາງຄັ້ງປີໃໝ່ເພິ່ນກໍຊື້ຂະໜົມໃຫ້ ສະຫວັດດີປີໃໝ່ ອອນແບບຕື່ນຕັນໃຈອະທຸກຄົນ ຈັກຊິສັນຫາຫຍັງຄຳຫຍັງມາເວົ້າອະ. ກັບເພິ່ນກໍດີສະເພາະຄົນທີ່ ຊ່ອຍເຫຼືອເພິ່ນໄດ້ ແລ້ວເພິ່ນກໍເລືອກຄືກັນເນາະ ເພາະວ່າຄົນໃດທີ່ວ່າວ່າງງານ ສ່ວນອັນ ແຟນອອນນະບອກໄວ້ເລີຍວ່າ ບໍ່ໄດ້ວ່າຊິຊົມແຟນດອກເນາະທຸກຄົນ ແຟນອອນນະມັກຊ່ອຍເຫຼືອເນາະ ຖ້າຜູ້ໃດທີ່ວ່າເຫັນແບບຄົນເຖົ້າຄົນຫຍັງ ເພິ່ນເຮັດງານເຮັດການກໍຊ່ອຍ ເວລາຊ່າງມາ ຊ່າງຮັບຈອບ ແບບວ່າມາໂຮງງານອອນນະ ກະເອີ້ນ ກະແບບ ເຂົາເອີ້ນວ່າຈັ່ງໃດອະ ກະຊ່ອຍຫັ້ນຊ່ອຍນີ້ ຫຍິບຈັບຫັ້ນຫຍິບຈັບນີ້ ບາງຄັ້ງສິ່ງຂອງທີ່ວ່າຕ້ອງກຶງເອົາ ຕ້ອງປາດເອົາ ເຂົາກະໃຊ້ແຟນອອນໃຫ້ປາດໃຫ້ກຶງຫຍັງໃຫ້ປະມານນີ້ທຸກຄົນ ແຕ່ນານໆທີກະ ເຂົາກະຊື້ນ້ຳຊື້ໃນເພື່ອເປັນສິນນ້ຳໃຈນະທຸກຄົນເນາະ ບາງຄັ້ງກະອາດຈະມີບ້າງເນາະ ທີ່ພາກັນກິນນ້ຳເກັບຫອກເກັບຫ້ວຍຫຍັງປະມານນີ້ ແບບນານໆທີນະ ເຂົາຈະຊື້ລ້ຽງນະ ນີ້ແຫຼະທຸກຄົນຄະ ແລ້ວກໍຫວ່າງອອນຄອດລູກເນາະ ຊ່າງໃຫຍ່ຄົນນີ້ເພິ່ນກະຜູກແຂນເນາະ ຜູກແຂນລູກອອນນະ 500 ອອນໂອແບບ ແຕ່ວ່າອອນນະບໍ່ໄດ້ລົງຄລິບເດີຈ້າທຸກຄົນ ຕອນຊ່ວງທີ່ວ່າຜູກແຂນໃຫ້ລູກເນາະ ຄົນໃນໂຮງງານເຂົາກໍມາຜູກ ທັງຄົນພະມ້າເນາະ ທັງຄົນລາວ ທັງຄົນໄທ ຄົນອີສານ ຊ່າງໃຫຍ່ ຊ່າງຫຍັງ ເຂົາກໍຜູກໃຫ້ເນາະ ສະຫຼຸບແລ້ວກໍເກືອບເປັນໝື່ນພຸ້ນແຫຼະ ເຂົາຜູກ ແຕ່ອອນນະບໍ່ໄດ້ຂໍເງິນອີ່ຫຍັງດອກ ອອນແຄ່ວ່າຂໍໃຫ້ຜູກໃຫ້ຢູ່ດີມີແຮງຕາມທຳນຽມຂອງບ້ານເຮົາຫັ້ນນະທຸກຄົນຄະ ຫັ້ນແຫຼະແຄ່ນັ້ນ ແຕ່ເພິ່ນກະຜູກໃຫ້ ອອນກະບໍ່ໄດ້ອັນນັ້ນສິນນ້ຳໃຈ ກໍມີແຕ່ວ່າຂອບຄຸນເພິ່ນຫຼາຍໆ ແລະ ສິ່ງສຳຄັນອອນບອກເລີຍວ່າ ການທີ່ພວກອອນຢູ່ໃນປະເທດໄທ ຄືໄດ້ຮັບສິ່ງດີໆມາກມາຍ ແລ້ວກໍເນາະ ພວກເຮົາກໍບໍ່ໄດ້ເຮັດອີ່ຫຍັງທີ່ມັນແບບ ມັນບໍ່ຖືກບໍ່ຕ້ອງ ບໍ່ຖືກບໍ່ຄວນອີ່ຫຍັງປະມານນີ້ ເຮົາກໍຄ່ອຍໆທະຍອຍໄປ ມີຫຍັງທີ່ເຮົາຊ່ອຍໄດ້ ເຮົາກໍຊ່ອຍ ຢ່າງເຊັ່ນທີ່ຊ່າງຫັ້ນຊ່າງນີ້ມາເນາະ ເພິ່ນກໍ ອີກຢ່າງເພິ່ນເຫັນເຮົາແບບຊ່ອຍເຫຼືອເພິ່ນລະມັ້ງເນາະທຸກຄົນ ເພິ່ນກໍເລີຍເອັນດູພວກເຮົານະທຸກຄົນເນາະ ນີ້ແຫຼະທຸກຄົນຄະ ອອນກໍຢາກມາແຊປະສົບການ ແລ້ວກໍມາເລົ່າສູ່ພີ່ໆ FC ໄດ້ຮັບຟັງກັນເນາະວ່າ ພວກອອນນະໄດ້ຄວາມຮັກ ຄວາມເອັນດູຈາກນາຍຈ້າງເນາະ ແລ້ວກໍຈາກຊ່າງໃຫຍ່ໃນໂຮງງານເນາະ ວ່າເພິ່ນເອັນດູພວກອອນຂະໜາດໃດນັ້ນເອງນະຄະທຸກຄົນຄະ ໂອເຄເນາະ ພີ່ໆກໍຢ່າລືມຄອມເມັນບອກເດີວ່າ ສ່ວນມາກອະ ທີ່ເຂົາຈະຊື້ກັນນະ ລາຄາເທົ່າໃດ ລົດມໍໄຊມືສອງເນາະ ອອນບໍ່ຮູ້ ເພາະວ່າອອນບໍ່ຄ່ອຍໄດ້ ອອນຂີ່ລົດບໍ່ເປັນພ້ອມ ແລ້ວກໍບໍ່ເຄີຍມີລົດພ້ອມເນາະ ຈົນໃຫຍ່ມາຈັ່ງໄດ້ຊື້ໃຫ້ພໍ່ໃຫ້ແມ່ຂັບ ແຕ່ປັດຈຸບັນນີ້ກໍບໍ່ເຄີຍຈັບເລີຍ ເພາະວ່າຂີ່ບໍ່ເປັນ ບໍ່ຢາກຂີ່ຫັ້ນນະທຸກຄົນ ກໍຄືເຮົາທຸກເຮົາຍາກຫັ້ນນະຕອນນັ້ນ ແຕ່ຕອນນີ້ກໍເລີ່ມດີຂຶ້ນແດ່ແລ້ວເນາະທຸກຄົນຄະ ໂອເຄເນາະ ຄ່ະ ສຳລັບຄລິບນີ້ນ້ອງອອນເອງກໍຕ້ອງຂໍໂຕລາໄປພຽງເທົ່ານີ້ເດີຄ່ະ. ຂໍຂອບຄຸນພີ່ໆ FC ທຸກໆທ່ານທີ່ຮັບຊົມຮັບຟັງ ແລະ ເປັນກຳລັງໃຈໃຫ້ຫຼາຍໆເດີຈ້າ ຢ່າລືມຄອມເມັນມາພູດຄຸຍກັນເດີຄ່ະ ສຳລັບຄລິບນີ້ໄປແລ້ວຄ່ະ ສະຫວັດດີຄ່ະ ບາຍບາຍ.